ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍເດີ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເບິດສູ່ຜູ້ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ບໍ່ໄດ້ມາຫາດົນຫຼາຍສັບດາແລ້ວ ມື້ນີ້ມາຖາມກ່ຽວກັບການຄ້າຂາຍ ພໍ່ແມ່ພີ່ນ້ອງ. ຄອບຄົວນີ້ກະຫຼາຍຄົນກະຊື່ນຊົມໃນຄວາມດຸໝັ່ນຂະຫຍັນພຽນ ພໍ່ແມ່ພີ່ນ້ອງ. FC ຫຼາຍຄົນກໍໃຫ້ກຳລັງໃຈມາຕະຫຼອດ ເພິ່ນກໍວ່າຊ່ອຍຄອບຄົວນີ້ບໍ່ມີເສຍໃຈ ບໍ່ມີຜິດຫວັງ ພໍ່ແມ່ພີ່ນ້ອງ. ຫຼາຍຄົນກໍຄອມເມັນ ຫຼາຍຄົນກໍເອີ່ຍປາກ ສະແດງວ່າມີແຕ່ຜູ້ມັກຜູ້ຊື່ນຊອບ ພໍ່ແມ່ພີ່ນ້ອງເນາະ ຄອບຄົວນີ້. ໄປ ພໍ່ແມ່ພີ່ນ້ອງ ຕອນຄ່ຳຫົວແລງ ມື້ນີ້ວັນທີ 15 ກຸມພາພັນ ກໍເປັນວັນເກີດຂອງບ່າວນົງເນາະ ພໍ່ແມ່ພີ່ນ້ອງ. ປີໜ້າຈັ່ງຄ່ອຍສະຫຼອງ ປີນີ້ຮູ້ສຶກວ່າຍັງບໍ່ພ້ອມ ພໍ່ແມ່ພີ່ນ້ອງ ຍັງບໍ່ມີຫຍັງພ້ອມ ປີໜ້າກ່ອນເນາະ. ເອົ້າ ຈັ່ງໃດກໍຂອບອົກຂອບໃຈ ຂອບພະຄຸນພໍ່ແມ່ລຸງປ້າທີ່ອວຍພອນວັນເກີດເດີ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍບໍ່ຮູ້ວ່າຄລິບນີ້ອາດຈະອັບໂຫຼດຊ້າແດ່ ອາດເປັນວັນທີ 16 ເນາະ ຕອນແລງ ຫຼື ຕອນບ່າຍ ຕອນທ່ຽງ ກໍບໍ່ຮູ້ຄືກັນ. ຂໍໂທດຂໍອະໄພພໍ່ແມ່ພີ່ນ້ອງ. ບ່າວນົງກໍເລັ່ງເກັບເງິນເກັບຄຳເພື່ອຈະອອກມືຖືໃໝ່ ພໍ່ແມ່ພີ່ນ້ອງ ໃຫ້ມັນອັບໂຫຼດໄວກວ່ານີ້ ອັບໂຫຼດທັນໃຈ ພໍ່ແມ່ພີ່ນ້ອງ. ບາງເທື່ອຖ່າຍນຳກັນ ຖ່າຍງານນຳກັນ ໄດ້ອັບໂຫຼດຢູ່ເກືອບບໍ່ທັນໝູ່ ພໍ່ແມ່ພີ່ນ້ອງ. ໝູ່ອັບໂຫຼດແຕ່ເຊົ້າ ເຮົາອັບໂຫຼດຕອນແລງ ມັນກໍເຮັດໃຫ້ບໍ່ທັນເຫດການ ພໍ່ແມ່ພີ່ນ້ອງ. ແລ້ວກະນີ້ແຫຼະເຫດຜົນທີ່ຢາກຊື້ເຄື່ອງໃໝ່ ບໍ່ມີອັນໃດ ພໍ່ແມ່ພີ່ນ້ອງເນາະ. ເອົ້າ ດຽວໄປເບິ່ງຄອບຄົວເພິ່ນ ພໍ່ແມ່ພີ່ນ້ອງ. ຄອບຄົວນີ້ບ່າວສວນ ຄອບຄົວບ່າວສວນ ພໍ່ແມ່ພີ່ນ້ອງນີ້ ບໍ່ເວົ້າຫຼາຍ ຢ່າກັນຫ່າງເດີ. ນີ້ຫຼາຍຄົນກໍເຫັນເພິ່ນກຳລັງລ້າງລົດ. ສະບາຍດີ ສະບາຍດີ ໂດຍ ສະບາຍດີ ສະບາຍດີ ຕອນແລງໆ ຕອນແລງໆ. ໂອ້ ອະນາໄມລົດ ທຳຄວາມສະອາດລົດ ຄວາມສະອາດ. ໂອ້ ທຳຄວາມສະອາດລົດ. ລູກຊາຍເພິ່ນ ຕາແມ່ນສະອອນ ພ້ອມໜ້າພ້ອມຕາກັນ ໄປພີ່ນ້ອງ. ອັນນີ້ກໍມາແຕ່ຂາຍເຄື່ອງ. ໂອ້ ກໍມາແຕ່ຂາຍເຄື່ອງ ຂາຍເບິດກ້ຽງ ຂາຍໝົດກ້ຽງ ຊຸມື້ ຊຸມື້. ໂອ້ ໄປຊຸມື້ ຊຸມື້ ຄືເຫັນນັ້ນແຫຼະ ພໍ່ແມ່ພີ່ນ້ອງ. ໂດຍ ບ່າວນົງໄປເຮືອນນ້ອງເຕີນ ສາວພອນກໍໄປພໍ້ເພິ່ນ ເພາະວ່າເພິ່ນຕ້ອງເລາະເສັ້ນນັ້ນ ແລ້ວກໍໂຄ້ງມາທາງບ້ານເພິ່ນ ພໍ່ແມ່ພີ່ນ້ອງ ເພື່ອໃຫ້ມັນເບິດເນາະ. ໂດຍ ໃຫ້ມັນເບິດ. ອັນນີ້ກໍບ່າວສວນກໍໃຫ້ກໍມາ. ໂດຍ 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 ມາແຕ່ຂາຍອັນນັ້ນ ມະຂາມ 10 ໂລ. ໂອ້ ຄືໄດ້ຂາຍໜ້ອຍແຫຼະ ມັນຢາກຫ່ວຍລົງແລ້ວໄດ໋. ໂອ້ ມະຂາມເລີ່ມເບິດແລ້ວເນາະ. ໂດຍ ມັນເລີ່ມເບິດ ແລ້ວ ເລີ່ມຊິເບິດລະດູມະຂາມ. ຕໍ່ມະຂາມ ມີອີ່ຫຍັງທີ່ຢາກຕໍ່ຍອດໄປບັດນີ້? ພໍໄດ້ ມະຂາມນີ້ ບ່າວສວນຍັງບໍ່ທັນໄດ້ຊື້ໂທລະສັບ. ໂອ້ ບ່າວສວນຍັງບໍ່ທັນໄດ້ກຳໄລຫຼາຍ ແຕ່ກໍໄດ້ຊື້ໄມ້ແລ້ວ. ໂດຍ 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 ໄມ້ກໍເພິ່ນຊ່ອຍແບບເລື່ອຍບ້ານເຮົາຫັ້ນແຫຼະ. ອໍ ມາຊື້ໃນໂຮງເລື່ອຍ ບໍ່ແມ່ນ ຊື້ໃນບ້ານເຮົານັ້ນແຫຼະ. ແປວ່າເຂົາຊ່ອຍໃຫ້ແມ່ນບໍ່? ຊ່ອຍໃຫ້ ອໍ ໂດຍ ລ້ານໜຶ່ງ ໂດຍ ບ່າວສວນຊື້ ລ້ານໜຶ່ງ ແລ້ວກໍມື້ວັນທີ 20 ກໍບ່າວສວນກໍຊິໄດ້ຝາກ ຊິໄປໂອນເງິນໃຫ້ລົດຫັ້ນ. ໂອ້ ຄ່າລົດນີ້ເນາະ ຄ່າງວດ. ກໍວັນທີ 15 ອໍ ວັນທີ 15 ວັນທີ 20 ເນາະ. ໂດຍ ອີກ 5 ມື້ ເງິນຂາຍ ຂາຍນີ້ ຂາຍນັ້ນຂາຍນີ້ ຄ້າຍໆວ່າໄດ້ເງິນມາ ໄດ້ຍິນວ່າຊື້ໄມ້ ຄືໄມ້ຊິໄປເຮັດຂ້າງໜ້າບ້ານນະບໍ່? ໂດຍ ຊິໄປເຮັດຂ້າງໜ້າບ້ານຫັ້ນ. ຈັກໜ້ອຍຝົນມັນຊິຕົກເນາະ. ໂດຍ ພໍໄດ້ນັ່ງ ໂອເຄ ໂອເຄ ຍາມແດດຍາມຮ້ອນ. ໂອ້ ພໍໄດ້ນັ່ງ ເພາະວ່າຕາມເບິ່ງຍາມນີ້ບໍ່ມີໝ່ອງນັ່ງເລີຍເດ້ພໍ່ແມ່ພີ່ນ້ອງ ນອກຈາກໃນບ້ານ. ໂດຍ ເພາະວ່າມັນບໍ່ມີຮົ່ມເລີຍ ຕົ້ນໄມ້ກໍຄືເຫັນແຫຼະພໍ່ແມ່ພີ່ນ້ອງເນາະ. ເອົ້າ ອັນນີ້ກໍ ໂດຍ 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 ບ່າວສວນກໍຈະໝົດມະຂາມ ແລ້ວກໍຊິຂາຍ ມັນມີແຕ່ຕະຫຼາດນ້ອຍຫັ້ນແຫຼະ. ໂອ້ ມີແຕ່ຕະຫຼາດນ້ອຍ. ໂດຍ ຫາກແຕ່ບ່າວສວນກໍສື່ສານໝູ່ຄູ່ກໍຍັງຍາກ ຊິຊື້ໄຂ່ມົດແດ່ຂາຍ. ໂອ້ ໂອເຄ ໂອເຄ ກໍຍັງບໍ່ທັນໄດ້ໂທລະສັບ ກໍຄືອັນ ເງິນກໍຊິຊື້ໂທລະສັບກໍຊື້ເຄື່ອງບໍ່ໄດ້. ຄັນໄປຊື້ໂທລະສັບກໍຊິຊື້ເຄື່ອງບໍ່ໄດ້ອີກ. ໂດຍ ໂອ້ ຊື້ເຄື່ອງບໍ່ໄດ້. ໂດຍ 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 ເງິນລ້ານ ຊື້ ເພາະວ່າຕ້ອງເອົາເງິນໂຕນີ້ໄປໝູນວຽນຕະຫຼອດເນາະ. ໂດຍ ຄັນໄປຊື້ໃນຫ້ວຍເບິດຫຼາຍເດ້. ໂດຍ ໂທລະສັບເຄື່ອງໜຶ່ງ. ໂດຍ ເບິດ 1,000 ກໍບ່າວສວນກໍໝົດແລ້ວເງິນ. ໂດຍ ໂດຍ ໄປຊື້ 1,000 ນີ້ກໍບ່າວສວນບໍ່ມີເງິນຊິໝູນໃສ່ແລ້ວ. ເຂົ້າໃຈ ເຂົ້າໃຈ ເຂົ້າໃຈ. ຢາກໄດ້ໂທລະສັບ ກໍບໍ່ມີເງິນ ບ່າວສວນກໍຊິໝູນເງິນແບບ ຊື້ແບບ ເຮົາກໍເຮັດໄປຕາມເງິນນັ້ນແຫຼະ ບ່າວສວນ. ເຮັດໄປຕາມເງິນເນາະ. ໂດຍ ຄັນເຮັດໄປຕາມເງິນ ໃຊ້ຈ່າຍຫຼາຍກວ່າ ຫ້ວຍ ບໍ່ມີງົບປະມານໃນການໝູນຊື້ເຮັດຕະຫຼາດນ້ອຍ ໂດຍ ເພິ່ນນະ. ບໍ່ເປັນຫຍັງ ຄ່ອຍໆເກັບໄປ ຄ່ອຍໆສະສົມໄປ ອາດຊິໄດ້. ຂະໜາດນີ້ກໍຍັງໄດ້ໄມ້ເລີຍເນາະ. ໂດຍ ຈັກເສັ້ນແຫຼະສັ່ງນຳເຂົາ? ໄມ້ເສັ້ນ 6 ແມັດ 4 ເສັ້ນ. ໂອ້ 6 ແມັດ 4 ເສັ້ນ. ໄມ້ 48 ຫັ້ນ. ໄມ້ 48 10 ເສັ້ນ. 10 ເສັ້ນ. ໂອ້ ໂດຍ ສີຂວາງ ຂວາງໃສ່ສັງກະສີຫັ້ນບໍ່? ໂດຍ ເປັນໄມ້ຂາວ. ໂອ້ ໄມ້ຂາວເນາະ. ໂດຍ ເປັນໄມ້ຂາວ. 10 ເສັ້ນ. ຍັງບໍ່ທັນໄດ້ມີດອກແນວມຸງ. ອໍ ອັນນີ້ກໍຂາດແຕ່ສັງກະສີ. ໂດຍ ແບບ ໂອ້ ເຮົາກໍຢາກໄດ້ລົດແດ່ ຢາກພັດທະນາຄອບຄົວແດ່. ໂດຍ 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 ໂດຍ. ແລ້ວເຮົາກໍຄອຍໄປຕາມເງິນຫັ້ນແຫຼະ ເນາະ. ໂດຍ ອັນນີ້ກໍເງິນຜູ້ຫຼັກຜູ້ໃຫຍ່ເພິ່ນ ລຸງຄູນທີ່ຢູ່ກຸງເທບ ສາຍໃໝ່ເດີ ໂດຍ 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 ລຸງຄູນ ຜູ້ຫຼັກຜູ້ໃຫຍ່ເພິ່ນໃຫ້ຢູ່ດີມີແຮງ. ໂດຍ ໝົດຄອບໝົດຄົວ. ມື້ນີ້ກໍບ່າວນົງມາສຳພາດບ່າວສວນ. ໂດຍ ໃຫ້ຢູ່ດີມີແຮງ. ໂດຍ ໃຫ້ເພິ່ນຢູ່ດີມີແຮງ. ຂອບມຸກຂອບໃຈຫຼາຍໆ. ບ່າວສວນກໍຍັງບໍ່ທັນໄດ້ຫຍັງ ແລະ ຍັງທຸກຍັງຈົນນີ້ແຫຼະ. ແຕ່ກໍພະຍາຍາມເນາະ. ໂດຍ ບ່າວສວນກໍຊິບໍ່ຖິ້ມແຫຼະຕະຫຼາດນ້ອຍ ບ່າວສວນກໍຊິເອົາເປັນຫຼັກ. ໂດຍ ເປັນຫຼັກ ເປັນອາຊີບຫຼັກເລີຍເນາະ. ໂດຍ ເປັນຫຼັກ ເປັນອາຊີບຫຼັກ ໄປຂາຍຕະຫຼອດ. ໂດຍ ໂດຍ ຖ້າມີມື້ຢຸດ ຢຸດແດ່ບາງມື້. ບ່າວສວນຊິຢຸດມື້ວັນພະຫັດ ໂອ້ ກັບ ວັນອາທິດ ແລ້ວກໍວັນສິນ. ໂອ້ ວັນສິນ ວັນພະ. ໂດຍ ຄັນຢຸດຫຼາຍວັນສ່ຳນີ້ກໍພໍໄດ້ຢູ່ບໍ່ ຄິດວ່າ? ຢຸດຫຼາຍວັນກໍ ເຮົາໄປບາງເທື່ອກໍຫ້າມື້ຢຸດເທື່ອໜຶ່ງ ສີ່ມື້ ຫ້າມື້ຢຸດເທື່ອໜຶ່ງ. ໂອ້ ບໍ່ແມ່ນວ່າຊິຢຸດທຸກອາທິດເນາະ. ບໍ່ ຄ້າຍໆວ່າອາທິດນີ້ຢຸດ ອາທິດໜ້າ ອາທິດຮືຈັ່ງຢຸດແບບນີ້. ໂດຍ ອໍ ສາມເທື່ອຢຸດເດືອນໜຶ່ງ. ອໍ ໂອເຄ ໂອເຄ ສາມເທື່ອຢຸດ. ເອົາແຫຼະ ເພິ່ງມາແຕ່ໃສນີ້ ຫາມາຕອດເອົາເດີ. ຄ້າຍໆວ່າເດືອນໜຶ່ງຢຸດແຄ່ສາມເທື່ອ ພໍ່ແມ່ພີ່ນ້ອງ. ສາມເທື່ອ ມັນຕອດໄດ້ຫາໃນມື. ບໍ່ເປັນຫຍັງ ສະແດງວ່າເພິ່ນມາດີແລ້ວ. ມັນໝອກຫຼີກ. ພໍ່ແມ່ພີ່ນ້ອງເບິ່ງ ເພິ່ງ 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 ມັນຫອມຂ້ອຍບໍ່ຈັກ. ຈັ່ງວ່າ. ໂອເຄເນາະ. ຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນເບິ່ງແຍງບ່າວສວນແດ່. ໂດຍ ໂດຍ ໂດຍ. ບ່າວສວນກໍຍັງບໍ່ທັນມີໄມ້ມີມື. ໂດຍ. ບ່າວສວນນີ້ຄືວ່າໝົດມະຂາມນີ້ ບ່າວ ໂທດເດີ ລູກກໍດື້ ຍາຍດື້ເດີ ຄືວ່າໝົດມະຂາມນີ້ ບ່າວສວນກໍຊິຊື້ໄຂ່ມົດ ໄຂ່ມົດແດງບ້ານເຮົານີ້ແຫຼະ. ຢູ່ບ້ານເຮົາ ເມືອງເຮົາ ຢູ່ບ້ານເຮົາ ແຖວໝູ່ບ້ານເຮົານີ້ແຫຼະ. ໄຂ່ມົດແດງ ກຳລັງເນາະ ຊ່ວງນີ້ເນາະ. ຊ່ວງນີ້ກຳລັງຕຶງ ລາຄາກໍຊື້ ລາຄາຊື້ກໍສູງ. ໂອ້ ໄຂ່ມົດແດງກໍ ຄັນເປັນໂລກໍໂລລະແສນປາຍພຸ້ນແຫຼະ. ປາ ໂລລະແສນປາຍ ກໍເງິນລ້ານກໍຊິບໍ່ຮອດ 10 ໂລພຸ້ນແຫຼະ. ເງິນລ້ານກໍໄດ້ ເງິນລ້ານກໍບໍ່ຮອດ 10 ໂລນະ ໄຂ່ມົດແດງເນາະ. ໂດຍ. ມັນໜັກ ມັນຫຼາຍເດ້. ລາຄາມັນແສນປາຍແລ້ວເດ້. ລາຄາມັນແສນປາຍ. ໂດຍ. ມັນສູງແລ້ວ ລາຄາມັນ ລາຄາມັນສູງແລ້ວ. ນັ້ນແຫຼະ. ຢາກໃຫ້ເພິ່ນເບິ່ງແຍງບ່າວສວນແດ່. ໂດຍ ໂດຍ ໂດຍ. ຍັງບໍ່ທັນໄດ້ມີທຶນ ຍັງຄ້າຍໆວ່າຍັງ ໂດຍ ແຕ່ກະຊິພະຍາຍາມໃຫ້ມັນໄດ້ຫັ້ນນະເນາະ. ໂດຍ. ບ່າວສວນມີທຶນແລ້ວກະຊິບໍ່ພາວໝູນຊື້ເຄື່ອງເຮືອນເຄື່ອງຊານບັດນີ້. ໂອ້ ບ່າວສວນຊິເກັບໄວ້ໃຫ້ມັນແບບເປັນກ້ອນກ່ອນໜ້ອຍໜຶ່ງ. ໂອ້ ແບບເຮົາຊິໝູນອີ່ຫຍັງກໍໄດ້. ອັນນີ້ຄືວ່າເຮົາຢາກພັດທະນາໃຫ້ຄອບຄົວນີ້ ຄືວ່າຢາກໃຫ້ຄອບຄົວຮູ້ຈັກວ່າ ມັນພັດທະນາແດ່ ມັນຢາກໄດ້ນັ້ນນີ້ແດ່. ເຮົາກໍຢາກໄດ້ແດ່ ຢາກໄດ້ເຮືອນຊານແດ່. ໂອເຄ ແບບ ໂອເຄ. ເຮົາກໍເຮັດໄປສ່ຳເຮົາຫັ້ນແຫຼະ. ສ່ຳກຳລັງເຮົາມີເນາະ. ໂດຍ. ຄັນວ່າຊິເອົາໄປຖອກແຕ່ລົດ ຈັກໜ້ອຍຄອບຄົວ ຄືລູກເມຍບ່າວສວນ ຈັກໜ້ອຍຊິວ່າ ເງິນໄປໃສໝົດ. ບໍ່ໄດ້ຫຍັງຈັກຢ່າງ. ເຂົ້າໃຈ ເຂົ້າໃຈ. ຢາກເຮັດໃຫ້ມັນຖືກກັບຫັ້ນ ແບ່ງ ກັບລູກຫັ້ນ. ບ່າວສວນຊິເຮັດໃຫ້ມັນຖືກກັບລູກຫັ້ນ. ກັບລູກເຕົ້າຂອງບ່າວສວນຫັ້ນຫ້າຄົນ. ຢາກໃຫ້ຜູ້ຫຼັກຜູ້ໃຫຍ່ເບິ່ງແຍງບ່າວສວນແດ່. ໂດຍ ໂດຍ ໂດຍ. ຍັງບໍ່ທັນໄດ້ໂທລະສັບ ກະສົ່ງ. ຖ້າໄດ້ໂທລະສັບນີ້ ພໍຊິສື່ສານກັບລູກຄ້າບໍ່? ໂດຍ ແບບແນ່ນອນ ແບບໄດ້ຄຸຍໄດ້ເວົ້າໄດ້ລົມກັນ ແບບຊັດເຈນ ແບບ ເຮົາຈະໄດ້ໂທກັນວ່າ ມີຫຼືບໍ່ມີເນາະ. ໂດຍ ໄຂ່ມົດແດງ ຄ້າຍໆວ່າ ເຈົ້າມີໄຂ່ມົດແດງບໍ່ມື້ນີ້ເນາະ? ເຮົາໄປສົ່ງເພິ່ນນັ້ນເດ້. ເຮົາໄປສົ່ງເພິ່ນນັ້ນເດ້. ໂອ້ ແບບວ່າເຈົ້າຊື້ມາແລ້ວເຈົ້າໂທຫາພໍ່ຄ້າໃຫຍ່ວ່າ ມື້ນີ້ມີໄຂ່ມົດແດງເດີ ແບບນີ້ບໍ່? ໂດຍ ໂດຍ. ໂອ້ ມີໄຂ່ມົດແດງເດີ 10 ໂລ 20 ໂລ. ເຮົາກໍໄປສົ່ງເຂົາ. 30 ໂລ. ໂອ້ ກໍໄປສົ່ງເພິ່ນນະ. ແລ້ວກໍຄັນວ່າໄປຖ້າເພິ່ນກໍຈັກມື້ໃດເນາະ ຈັກຊົ່ວໂມງໃດເພິ່ນຊິມາ. ແມ່ນ ຫາເຮົາເດ້. ນີ້ກໍບ່າວສວນກໍຍັງໝູນເງິນ ບໍ່ທ່ວງບໍ່ທັນນັ້ນແຫຼະ. ເຂົ້າໃຈ ເຂົ້າໃຈ. ແຕ່ກະຊິພະຍາຍາມ ແຕ່ກະພະຍາຍາມຫາໄປເລື້ອຍໆເນາະ. ມີຜູ້ຫຼັກຜູ້ໃຫຍ່ຊ່ອຍ ບໍ່ສ່ວນກະຊິມີແຕ່ຄຳອວຍພອນອວຍໄຊໃຫ້ເດີ ຜູ້ຫຼັກຜູ້ໃຫຍ່. ໂດຍ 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 ໄປ ພາໄປເບິ່ງໝ່ອງຊິເຮັດເກີຍ. ໝ່ອງຊິເຮັດເກີຍນີ້ ໝ່ອງຊິເກີຍເຮືອນອອກມາໜ້ອຍໜຶ່ງ ໃຫ້ເພິ່ນນະ ເບິ່ງທາງພີ້ເພິ່ນເຮັດຫຍັງກິນກ່ອນເດີ. ແກງຂີ້ເຫຼັກ ໂອ້ຍ ປີ້ງອັນນັ້ນຂຽດນາ ສຸດຍອດເລີຍພີ່ນ້ອງ. ບວກ ແກງຂີ້ເຫຼັກນີ້ ໃສ່ກະດູກ ໂອ້ 10 ພັນ ຊື້ກະດູກມາອ່ອມກັບຂີ້ເຫຼັກ. ຂີ້ເຫຼັກບ້ານເຮົາເຂົາກິນກັນແບບນີ້ເນາະ. ແມ່ນ ຍິນນ້ຳສອງ ເພື່ອໃຫ້ມັນບໍ່ຂົມ ຍິນກັນມັນຂົມ. ເບິ່ງປີ້ງຂຽດໃຫ້ພີ່ນ້ອງ ປາດໂທ້ ຂຽດກະໂຕໃຫຍ່ໆ ຂຽດຍຳໂຕໃຫຍ່ ເປັນຈັ່ງໃດເຮີ້ຍ? ສະບາຍດີບ່າວເດີລະ ຕຸ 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 ໂອ້ຍ ໝູ່ ໃຫ້ແຫຼະ ຊິນອນແລ້ວ. ເພິ່ນຊິນອນແລ້ວ ອວຍມາພີ້ກ່ອນໄປພີ່ນ້ອງ ອວຍມາທາງສວນເພິ່ນກ່ອນ ປາດ ຂຽວອຸ້ມທຸ່ມເລີຍ ພຸ້ນ ມະເຂືອເພິ່ນໄປພີ່ນ້ອງ ພຸ້ນ ເຫັນບໍ່ ມະເຂືອເພິ່ນໄປພີ່ນ້ອງ ເຕັມໝົດເລີຍຫັ້ນ ພຸ້ນ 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 ມາເບິ່ງອັນນີ້ອີກພີ່ນ້ອງ ມະເຂືອເທດ ພຸ້ນ ໂອ້ຍ ຂະໜາດບໍ່ແມ່ນພະເພິ່ນຍັງເທດໄດ້ເຮີ້ຍ ໂອ້ ມະເຂືອເທດຫຼາຍເລີຍພີ່ນ້ອງ ເອົາໂຕນີ້ໄປຂາຍຕໍ່ໄດ້ເລີຍນີ້ ໂອ້ ມະເຂືອທາງພຸ້ນບັກຫຼາຍໆ ພີ່ນ້ອງ ວ້າ ໝາກສາລີພຸ້ນເດີພີ່ນ້ອງ ພີ້ ໝາກຖົ່ວພີ່ນ້ອງ ປາດໂທ້ ໝາກຖົ່ວ ພຸ້ນ ໝາກຖົ່ວພີ່ນ້ອງ ພຸ້ນ ປາດໂທ້ ໝາກຖົ່ວ ໝາກຖົ່ວເຕັມເລີຍ. ໄປເບິ່ງວ່າເພິ່ນຊິເກີຍອອກໝ່ອງໃດ ເພາະວ່າເພິ່ນວ່າຊິເກີຍອອກທາງນີ້ໄປພີ່ນ້ອງ. ນີ້ເດ້ ໄປພີ່ນ້ອງ ໝ່ອງເພິ່ນຊິເກາະອອກ ໝ່ອງເພິ່ນຊິເກາະອອກມາ ໄປພີ່ນ້ອງ ນີ້ໃດ ນີ້ແຫຼະ ນີ້ແຫຼະ ປາດໂທ້ ເພິ່ນຊິເກາະໝ່ອງນີ້ອອກມາ ເສົາກໍມີແຫຼະເນາະ ເສົານີ້ ເສົາກໍມີ ໂອ້ ເພີ່ມອີກໃຫ້ມັນໄດ້ນະ 15 ອັນນີ້ມັນໜ້ອຍໂພດ ໂອ້ ເຮົາຊິສາບເພີ່ມອີກ ໂອ້ ຊິສາບເພີ່ມອີກ ຊິມີເວລາຢູ່ບໍ່? ເຮົາກໍມີຢູ່ ເວລາມື້ຢຸດເຮົາກໍເຮັດ ໂອ້ ເຮົາກໍເຮັດ ຕອນນັ້ນກໍຊິໄດ້ທຸບລົງອີກ ສູງໂພດ ຊ່ຳນີ້ ໂອ້ ແລ້ວກໍຊິເບິ່ງຮູບຊົງໃນໂທລະສັບເພິ່ນນັ້ນແຫຼະ ຄັນມື້ມັນໄດ້ເງິນຫັ້ນ ເບິ່ງແບບເນາະ ໂດຍ ບໍ່ແມ່ນວ່າບ່າວສວນຊິເຮັດເລີຍ ໂອ້ ກໍບໍ່ແມ່ນ ຕ້ອງເບິ່ງແບບ ແບບເພິ່ນໃນໂທລະສັບ ເຮົາກໍຊິເຮັດຕາມ ຕາມແບບທີ່ວາງໄວ້ເນາະ ແບບ ທີ່ຫາເບິ່ງວ່າໂຕໃດຄັກໆ ກໍຊິເອົາໂຕນັ້ນບໍ່? ໂດຍ ໂອ້ ຊິເອົາເບິ່ງແບບໂຕໃດຄັກໆ ເອົາໂຕນັ້ນ ໂດຍ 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 ແລ້ວກໍເອົາໃຫ້ມັນແລ້ວຫຼັງຄາກ່ອນ ເນາະ ພໍໄດ້ອັນນີ້ກ່ອນ ເລື່ອງສາບເອົາໄວ້ທີຫຼັງບໍ່? ສາບເສົານີ້ ສາບເສົາກໍບ່າວສວນກໍ ວິດວັນສິນນີ້ບ່າວສວນຊິສາບແລ້ວນີ້ ໂອ້ ຊິສາບຂຶ້ນ ໃຫ້ມັນໄດ້ນະ 15 ຍັງໄປຫາຫີນກ່ອນ ໄປຫາຊື້ຫີນ ຫາເງິນຫາຊື້ຫີນກ່ອນ ໂອ້ ຫີນກະສອບໜຶ່ງລະ 30 ບໍ່ ຫຼື ຫີນໃຫຍ່ນະບໍ່? ຫີນ ຫີນນ້ອຍໆນະ ຫີນຂອງ ນ້ຳຂອງຫັ້ນ ຊ່ຳນີ້ແຫຼະ ໂອ້ ຊ່ຳນີ້ ກໍບໍ່ໃຫຍ່ດອກ ຫີນລົດເອົາມາ ເອົ້າ ໄດ້ຊື້ ເຄີຍໃສ່ຫີນຊະ ຄັນໄດ້ສາບ ຫຼືກໍສ່ຳກັບເທໄດ້ຊັ້ນ ກະ ຫຼືເອົາຫີນກັບຊາຍ ຫີນກັບຊາຍຫັ້ນແຫຼະ ບໍ່ແມ່ນ ເອົາຊາຍ ສາບເອົາເລີຍບໍ່? ເອົາຊາຍກັບປູນໂລດແຫຼະ ຊາຍກັບປູນເນາະ ຄັນສາບ ໂອ້ ມັນຊິຢູ່ຢູ່ບໍ່? ຖ້າວ່າໂຕນີ້ກໍຍັງບໍ່ພໍນີ້ ນີ້ກໍໄດ້ຖົມອີກ ງົວຄວາຍຢຽບອອກອັນນີ້ ນີ້ບໍ່ເປັນຫຍັງດອກ ບັກເຮົາເຮັດ ເຮົາມຸງແລ້ວຈັ່ງເຄຍທີຫຼັງທາງລຸ່ມ ໂດຍ ເຮົາກໍຊິໄດ້ ຂໍໃຫ້ມັນຮົ່ມກ່ອນ ຮົ່ມກ່ອນ ໃຫ້ມັນຮົ່ມກ່ອນ ແລ້ວສ່ວນກໍຢາກແອ້ມແຫຼະ ຄັນວ່າມັນແລ້ວ ຊິໄດ້ແອ້ມອັນນີ້ຫັ້ນ ໂອ້ ຊິໄດ້ແອ້ມອັນນີ້ ແອ້ມອັນນີ້ພ້ອມ ໂດຍ ເຮົາກໍເອົາໃຫ້ມັນແລ້ວຫຼັງຄາກ່ອນ ໄມ້ກ່ອນ ໄມ້ ໂຕນີ້ອັນທີ່ວ່າສາມເສັ້ນນະບໍ່? ໂຕນີ້ຍັງເອີ້ນໄມ້ຫຍັງນີ້? ໄມ້ຈັ່ງຊີ້ບໍ່? ໄມ້ນີ້ແຫຼະ ກາຍມາທາງໜ້ານີ້ ເອີ້ນວ່າສີຍົວ ເຂົາເອີ້ນວ່າໄມ້ສີຍົວ ໂອ້ ສີຍົວ ໄມ້ສີຍົວ ສາມເສັ້ນເນາະ ໂອ້ ໜຶ່ງ ສອງ ສາມເນາະ ໜຶ່ງ ສອງ ສາມ ແລ້ວກໍຊິມີໄມ້ເສັ້ນຍາວອີກ ເສັ້ນໜຶ່ງ ເສັ້ນໜຶ່ງ ແລ້ວກໍເກາະຕັ້ງ ຊິມີໄມ້ເສັ້ນຍາວອີກບ່ອນໃນຫັ້ນເສັ້ນໜຶ່ງ ເຮົາກໍຊື້ເພື່ອສີ່ເຊັດ. ໂອ້ ຄ້າຍໆວ່າມາໜຶ່ງ ສອງ ສາມ ແລ້ວກໍສີ່ນີ້. ເຮົາກໍຕິດໃນຫັ້ນເດ້ ອັນໜຶ່ງ ອັນໜຶ່ງ ເຮົາກໍຊິເບິ່ງໃນໂທລະສັບມັນແຫຼະ ໝົດຊົງມັນແນວນັ້ນ ໝົດຊົງນັ້ນເນາະ. ໂດຍ ເຮັດເອງເລີຍບໍ່ ຄິດວ່າ? ຈັງຫວະນັ້ນແຫຼະ ເຮົາກໍ ກໍຄ່ອຍເຮັດໄປເທື່ອລະມື້ເນາະ. ໂດຍ ຍັງບໍ່ທັນໄດ້ມີເງິນ ເງິນຄຳກໍຍັງບໍ່ທັນໄດ້ມີຈັກ ໂອ້ ບາງເທື່ອກໍຊິເຮັດເອງ ບາງເທື່ອກໍ ຄ້າຍໆວ່າ ທາງເບິ່ງນີ້ກໍບໍ່ເຄາະ ຊິບໍ່ໄດ້ຈ້າງຊ່າງດອກ ຄືຊິເຮັດເອງແຫຼະເນາະ. ໂດຍ ເປັນໜີ້ປານນີ້ແລ້ວກໍເຮົາຊິພະຍາຍາມເຮັດເອງແຫຼະ. ໂດຍ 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 ໜີ້ຫຼາຍຍັງທຸກຈົນນີ້ແຫຼະ. ເງິນຄຳນີ້ ທຶນນີ້ ຄືວ່າບ່າວສວນກໍຍັງໝູນໄປແບບຢ້ານສູນເງິນຫັ້ນ. ຄ້າຍໆວ່າໝູນວັນຕໍ່ວັນເລີຍເນາະ. ໂດຍ ຢ້ານເສຍທຶນຫັ້ນ. ໝູນໄປແບບເງິນແບບກັບຜູ້ຫຼັກຜູ້ໃຫຍ່ຊ່ອຍ ເງິນບ່າວສວນກະໄດ້ແດ່. ກະມື້ໜ້າກະບ່າວສວນກະຊິແຫ່ໄວ້ໃຫ້ເປັນກ້ອນຈັກ ໄດ້ໃນຖົງ ເວົ້າງ່າຍໆ ຈັກ 3 ລ້ານກີບ. ອັນນີ້ຄືວ່າເງິນບ່າວສວນນະ 2 ລ້ານ ຍັງຖອກລົດມື້ວັນທີ 20 ກະຊິເຫຼືອຢູ່ລ້ານຫັ້ນແຫຼະ. ຖອກຄ່າໃໝ່ກະຊິເຫຼືອຢູ່ລ້ານຫັ້ນແຫຼະ. ເພາະວ່າທັງຄ່າໃໝ່ ແລະ ຄ່າລົດນຳເນາະ. ໂດຍ ໂອ້ ທັງຄ່າໃໝ່ຄ່າລົດນຳ. ໂອເຄ ໂອເຄ ໂອເຄ. ບ່າວສວນກໍໄປຫາຢູ່ ປີນີ້ກໍບ່າວສວນກໍຊິຄອຍຫາໄປນີ້ແຫຼະ. ຄັນບໍ່ພົ້ນປີນີ້ກໍໃຫ້ພົ້ນປີໜ້າ ເນາະ ສູ້ໄປເນາະ. ຄັນວ່າຜູ້ຫຼັກຜູ້ໃຫຍ່ຊ່ອຍ ບ່າວສວນກໍບາງເທື່ອກໍສາທຸໃຫ້ບ່າວສວນກໍພົ້ນໜີ້. ໂດຍ ໂດຍ ຜູ້ຫຼັກຜູ້ໃຫຍ່ກໍໃຫ້ຢູ່ດີມີແຮງ. ໂດຍ ຊິມີຄຳອວຍພອນໃຫ້ກັບຢູ່ດີມີແຮງຫັ້ນແຫຼະ. ໂດຍ ໂດຍ ບ່າວສວນກໍບໍ່ມີແນວຕອບແທນເພິ່ນ. ໂດຍ ກໍຊິຕອບແທນດ້ວຍຄຳເວົ້າ ກັບ ຄຳເວົ້າຄຳຈາ ແລ້ວກະປະພຶດປະຕິບັດ ເຮັດເປັນຄົນດີເນາະ. ໂດຍ ໂດຍ ເປັນຄົນດີ ເປັນຄົນດີຂອງພໍ່ແມ່ພີ່ນ້ອງທີ່ຊ່ອຍເຫຼືອເພິ່ນນັ້ນແຫຼະ. ໂດຍ ເພິ່ນກະຊິເຮັດເຕັມທີ່ວ່າຊັ້ນເຖາະ. ໂດຍ ໂດຍ ແລ້ວກໍຂອບພະຄຸນຫຼາຍໆເດີ ບ່າວຈິດເດີ ກັບບ່າວຄຳ ແລ້ວກໍເພິ່ນມານຳກັນ ເຮົາກໍບໍ່ຢາກຈື່ຊື່ເພິ່ນ. ໂດຍ ຂອບຄຸນຫຼາຍໆ ບ່າວຈິດ ໂດຍ ທີ່ມາຊ່ອຍບ່າວສວນເຂົ້າສະເຄິ່ງສອບມື້ນັ້ນ. ໂອ້ ມື້ກ່ອນນະບໍ່? ໂດຍ ອໍ ກັບບ່າວຄຳ ໃຫ້ຢູ່ດີມີແຮງ. ໂດຍ ໂດຍ ຢາກໃຫ້ຜູ້ຫຼັກຜູ້ໃຫຍ່ຊ່ອຍບ່າວສວນແດ່ ພໍໄດ້ລ້ຽງລູກລ້ຽງເຕົ້ານີ້. ໂດຍ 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 ເຂົ້ານ້ຳຊ້ຳປາກໍຊິໝົດແລ້ວ. ຄັນວ່າທຶນບ່າວສວນນີ້ພຽງພໍນີ້ ບາງເທື່ອກໍເພິ່ນກໍ ກໍຊິບໍ່ລົບກວນເພິ່ນເນາະ. ໂດຍ ກໍຂໍໂທດຂໍອະໄພເດີຜູ້ຫຼັກຜູ້ໃຫຍ່ ບາງເທື່ອກໍເຂົ້ານ້ຳກໍໄດ້ຊື້ເລີຍ ບ່າວສວນຊື້ເລີຍກໍມີ. ຫາກກໍຍັງຂໍໂທດຂໍອະໄພເດີ ຄຳເວົ້າຜິດເດີຜູ້ຫຼັກຜູ້ໃຫຍ່. ໂດຍ ໂດຍ ເບິດສຸຜູ້ສຸຄົນ. ໂດຍ ໂດຍ ເຂົ້າໃຈ ເຂົ້າໃຈເນາະ. ເອົ້າ ເຮົາຄ່ອຍວ່າກັນໄປພີ່ນ້ອງ. ນີ້ກໍຄືບ່າວສວນທີ່ເພິ່ນຢາກເຮັດໃນອະນາຄົດ ກໍເກາະອອກມາ ຕອນນີ້ມີເສົາສັ່ງໄມ້ມາແລ້ວເພິ່ນວ່າ. ສັ່ງໄມ້ມາແລ້ວ ຍັງບໍ່ທັນໄດ້ແກ່ ຍັງແຕ່ທັນແກ່ມາເພິ່ນພີ່ນ້ອງ. ເພິ່ນກໍ ໂດຍ ເພິ່ນກໍຄ່ອຍໝູນເງິນໄປເທື່ອລະໜ້ອຍ ເທື່ອລະໜ້ອຍ ຊື້ບາດດຽວບໍ່ໄດ້ເພິ່ນພີ່ນ້ອງ. ໂດຍ ຄັນຊື້ບາດດຽວມັນກໍບໍ່ມີເງິນໄປໝູນໃນເຮັດຕະຫຼາດນ້ອຍແດ່ ຕະຫຼາດພຸ່ມພວງນັ້ນແຫຼະເພິ່ນພີ່ນ້ອງ. ຖືວ່າສູ້ສຸດຍອດ. ໂດຍ ກໍບໍ່ໄດ້ຫຼາຍ 8 ແສນ ບາງເທື່ອ 8 ແສນມື້ໜຶ່ງ. ໂອ້ 8 ແສນກໍປະມານພັນ ໂອ້ຍ 1,500 ບໍ່ຈັກໄປພີ່ນ້ອງ ປະມານນີ້ແຫຼະ. 2 ແສນກໍເອົາໄວ້ທອນເພິ່ນ ເງິນ 2 ແສນ. ທອນໄປທອນມາ ເອົາໄວ້ທອນເພິ່ນ. ໂອເຄ ມື້ນີ້ຊິຈົບພຽງເທົ່ານີ້ເພິ່ນພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນເພິ່ນພີ່ນ້ອງທີ່ຮັບຊົມເບິດສູ່ຜູ້ສູ່ຄົນ ແລະ ໃຫ້ກຳລັງໃຈບ່າວສວນມາໂດຍຕະຫຼອດເນາະ. ອ້າວ ຂອບພະຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ທີ່ຫຼັກໆເດີ ຂອບພະຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ທີ່ຫຼັກໆ ຜູ້ຫຼັກຜູ້ໃຫຍ່ ບ່າວແສນ ບ່າວລາວ ພາເພີນ ບ່າວສາລີ ເອື້ອຍໄລ ໂດຍ ກັບບ່າວຈອຍ. ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນ ບ່າວລາວ ພາເພີນ ບ່າວແສນ ໃຫ້ຢູ່ດີຄຽງຄູ່ຕະຫຼອດໄປເດີ ຜູ້ຫຼັກຜູ້ໃຫຍ່ໝັ້ນຍືນເບິດ ສາມທ່ານ ຜູ້ຫຼັກຜູ້ໃຫຍ່ເພິ່ນເດີ. ທັງບ່າວນົງ ຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ຮັບຊົມ ແລະ ໃຫ້ກຳລັງໃຈບ່າວສວນ ແລະ ເພິ່ນກະອວຍໄຊອວຍພອນໃຫ້ພໍ່ແມ່ພີ່ນ້ອງລຸງປ້າທີ່ຮັບຊົມເບິດສູ່ຄົນ ໃຫ້ຢູ່ດີມີແຮງເນາະ. ເຮົາຂໍໂທດຂໍອະໄພ ວ່າຈັ່ງໃດ ຢາກໄດ້ເບີຜູ້ຫຼັກຜູ້ໃຫຍ່ເພິ່ນ ເບີບ່າວແສນ ຢາກໃຫ້ເຈົ້າຈົດໃຫ້ຂ້ອຍແດ່ ບັດມື້ຂ້ອຍມີ ໂທລະສັບ ພໍໄດ້ເວົ້າກັບເພິ່ນ ເພິ່ນຊ່ອຍບ່າວສວນຫຼາຍ. ໂອເຄ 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 ບ່າວສວນກະຊິຢາກໄດ້ເບີເພິ່ນ ເພື່ອຊິໄດ້ຕິດຕໍ່ຫາເພິ່ນເນາະ. ໂດຍ ພໍໄດ້ເວົ້ານຳເພິ່ນມື້ໜ້າ ມື້ໜ້າ ເຮົາກໍນັບຖືເພິ່ນແບບ ແບບພີ່ແບບນ້ອງ ບໍ່ເວົ້າແບບພີ່ແບບນ້ອງ ແບບ ເໝືອນຜູ້ຫຼັກຜູ້ໃຫຍ່ໃນປະເທດລາວ. ໂອ້ ແບບ ໂດຍ ຜູ້ໃຫ້ຊີວິດ. ໂດຍ ອັນນີ້ຄຳເວົ້າຜິດ ຄຳເວົ້າຖືກ ຄຳເວົ້າຜິດກໍຂໍໂທດຂໍອະໄພເດີ. ໂດຍ ເຮົານັບຖືເພິ່ນ ໂດຍ ຜູ້ຫຼັກຜູ້ໃຫຍ່ເພິ່ນ ບ່າວລາວ ບ່າວແສງ ໂດຍ ຢູ່ດີມີແຮງ ຂໍໂທດຂໍອະໄພຄຳເວົ້າຜິດເດີ. ໂດຍ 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 ໂອເຄ ພໍ່ແມ່ພີ່ນ້ອງ ຄືບ່າວສວນເພິ່ນກໍຢາກໄດ້ເບີຂອງບ່າວແສນ ພໍ່ແມ່ພີ່ນ້ອງ ເພິ່ນຊິໄດ້ເວົ້ານຳຄຸຍນຳນັ້ນແຫຼະ ພໍ່ແມ່ພີ່ນ້ອງ ບໍ່ມີຫຍັງ ເພິ່ນກໍແຄ່ຢາກລົມນຳ ຢາກປຶກສາຫາລື ພໍ່ແມ່ພີ່ນ້ອງ ເພິ່ນກະສ່ຳວ່ານັບຖືບ່າວແສນສ່ຳກັບຜູ້ຫຼັກຜູ້ໃຫຍ່ຜູ້ໜຶ່ງທີ່ໃຫ້ຊີວິດຂອງບ່າວສວນກັບມາເປັນຄົນດີອີກຄືເກົ່າ ພໍ່ແມ່ພີ່ນ້ອງ. ເອົ້າ ອາດຊິຈົບພຽງເທົ່ານີ້ກ່ອນ ພໍ່ແມ່ພີ່ນ້ອງ. ບ່າວນົງກໍມາຕອນຫົວຄ່ຳຫົວແລງພໍດີ ແສງຕາເວັນອ່ອນໆ ພໍ່ແມ່ພີ່ນ້ອງ. ຈັ່ງໃດຂໍຂອບໃຈຂອບພະຄຸນພໍ່ແມ່ລຸງປ້າທີ່ຮັບຊົມເດີ ຕັ້ງແຕ່ຕົ້ນຈົນຈົບ. ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ. ຂອບພະຄຸນທີ່ອວຍພອນວັນເກີດບ່າວນົງເນາະ ພໍ່ແມ່ພີ່ນ້ອງ. ຄຳອວຍພອນຄືກັບຂອງຂວັນຂອງບ່າວນົງແຫຼະ ພໍ່ແມ່ພີ່ນ້ອງ. ຂໍຂອບໃຈຂອບພະຄຸນທຸກໆທ່ານ ທຸກໆຄົນ ພໍ່ແມ່ພີ່ນ້ອງລຸງປ້າ FC ເກົ່າ FC ໃໝ່ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ລ່ຳລວຍ ເຮັງໆ ປັງໆ ຕະຫຼອດປີຕະຫຼອດໄປເດີ ພໍ່ແມ່ລຸງປ້າ.